ສະບາຍດີທຸກຄົນ, ມື້ນີ້ບ່າວໄຊມາມຸງສັງກະສີເຮືອນຂ້ອຍ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ຊື້ສັງກະສີມາເປັນໃຫ້ນ້ອງ. ຕອນນີ້ບ່າວໄຊກະກຳລັງຮື້ເອົາສັງກະສີເກົ່າອອກໄປເປັນສັງກະສີໃໝ່ເຮີ. ບ່າວໄຊກຳລັງຮື້ເດີ ລະວັງຕົກເດີ. ອ່ະ ລຸຍທຸກຄົນ. ນີ້ທຸກຄົນ ອັນນີ້ກະເຮັດແລ້ວແຫຼະ ແຕ່ວ່າຍັງມີພໍແຜ່ນໜຶ່ງສັງກະສີນະ. ອໍ ບໍ່ກ້າຄັນຈອງແລ້ວເນາະບັດນີ້. ໂອ້ ເປັນຈັ່ງໃດ ດີອົກດີໃຈບໍ່ລະ? ດີໃຈ. ໂອ້ ໃຫ້ອວຍພອນໃຫ້ອ້າຍເພິ່ນຢູ່ດີມີແຮງແດ່ ຂອບອົກຂອບໃຈເພິ່ນແດ່. ຂອບໃຈເດີທີ່ຊື້ສັງກະສີ ໂອນເງິນຊື້ສັງກະສີເຮີ ເຮີອ້າຍຢູ່ດີມີແຮງ ແລ້ວກະຫາເງິນໄດ້ຫຼາຍກວ່າເກົ່າ. ໃຫ້ເຮັງໆປັງໆເນາະ ແມ່ນ ໃຫ້ສຸຂະພາບແຂງແຮງ ແຂງແຮງ. ລຳບາກແຮງຍາມເຮົາ. ແມ່ນ ໃຫ້ອ້າຍເພິ່ນໄດ້ກັບຄືນຮ້ອຍເທົ່າພັນເທົ່າເດີອ້າຍເດີ ໃຫ້ເທວະດາຄຸ້ມຄອງ ບໍ່ວ່າຈະໜ້າທີ່ການງານກໍຂໍໃຫ້ລາບລື່ນກວ່າເກົ່າເນາະ. ແມ່ນ ເພາະວ່າເຮົາກໍບໍ່ມີຫຍັງ ກໍມີແຕ່ຂອບອົກຂອບໃຈນັ້ນແຫຼະເນາະ ຕອບແທນ. ເອົາ ທຸກຄົນ ຕອນນີ້ຂ້ອຍຢູ່ທີ່ຮ້ານຊື້ສັງກະສີທຸກຄົນ ຕອນນີ້ຂ້ອຍກໍຊື້ແລ້ວ ມັດຮຽບຮ້ອຍແລ້ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມເດີທຸກຄົນເດີ. ມື້ນີ້ຂ້ອຍຢູ່ທີ່ເມືອງອາດສະພອນ ກໍຄືມາຫາສາວຜູ້ໄທ ໃຫ້ທຸກຄົນໄດ້ຊົມນຳ. ມື້ນີ້ກໍມີຜູ້ໃຫຍ່ໃຈດີຈາກຝັ່ງໄທ ເອົາເງິນໃຫ້ບ່າວໄຊຊື້ສັງກະສີໄປມຸງຫ້ອງນ້ຳໃຫ້ນ້ອງໆເຂົາ. ບ່າວໄຊກໍຈັດໃຫ້ຕາມຄຳຂໍ. ຫວັງວ່າມື້ນີ້ຝົນຊິບໍ່ຕົກຫ້ຳບ່າວໄຊອີກ. ຂໍຢ່າງດຽວກໍຄືຂໍຢ່າໃຫ້ຝົນຕົກຫ້ຳຫັ້ນແຫຼະ ກໍຄືເສັ້ນທາງແດງມັນຍາກທຸກຄົນ. ອັນນີ້ຂ້ອຍກໍຊື້ສັງກະສີເປັນທີ່ເສັດທີ່ຮຽບຮ້ອຍແລ້ວ ມັດຂຶ້ນລົດແລ້ວທຸກຄົນ. ເຫຼັກຕະປູນຳ ຄືມາຄົນດຽວທຸກຄົນ. ຄືເທົ່າທີ່ບ່າວໄຊເຄີຍແກ່ມາ ອັນນີ້ມັນຍາວສຸດ ອັນນີ້ມັນກໍຈະລຳບາກແດ່ທຸກຄົນ. 12 ຟຸດທຸກຄົນ ຕົວນີ້ເປັນ 12 ຟຸດ ກໍຄືແບບຍາວ ແຕ່ກໍຍັງດີ ມັນບໍ່ໄດ້ຫຼາຍ ມັນບໍ່ໄດ້ຫຼາຍແຜ່ນປານໃດ ເພາະວ່າຖ້າຄັນຫຼາຍກວ່ານີ້ຄືຊິບໍ່ໄຫວທຸກຄົນ. ຈັ່ງໃດກໍໄປຕິດຕາມຮັບຊົມນຳກັນວ່າຜູ້ໃດເປັນຄົນໂຊກດີທຸກຄົນ. ບ່າວໄຊກໍຈັດໃຫ້ຕາມຄຳຂໍທີ່ບໍ່ຂັດໃຈ ຂໍມາກໍຈັດໃຫ້ທຸກຄົນ. ແຕ່ກໍຂໍຂອບຄຸນອ້າຍເພິ່ນຫຼາຍໆເດີ ທີ່ເອັນດູ ແລ້ວກໍສົງສານນ້ອງໆເຂົາ. ໄປທຸກຄົນ ບໍ່ເວົ້າຫຼາຍຢ່າງຫາ ດຽວຝົນຕົກ. ຈະເບິ່ງເສັ້ນທາງທຸກຄົນ ອັນນີ້ຍັງບໍ່ທັນໄດ້ຮອດໃສ ອອກຈາກຕົວເມືອງມາກໍແມ່ນໂລດ. ສະພາບ ຂະໜາດອອກຈາກຕົວເມືອງມາກໍໂດນເຕັມໆເລີຍ. ອັນນີ້ຍັງບໍ່ເຄິ່ງທາງຄັບ ຖ້າເບິ່ງຈັກໜ້ອຍ. ເຕັມທາງເລີຍ ສັງກະສີເຕັມຖະໜົນເລີຍທຸກຄົນ. ອັນນີ້ເສັ້ນທາງຄອນກຣີດລະຫວ່າງທາງຊື່ໆໄດ໋ນີ້. ມາຮອດສອງແຍກ ສາມແຍກທຸກຄົນ. ມື້ວັນກ່ອນເຮົາມາທາງນີ້ທຸກຄົນ ນີ້ທາງນີ້ ເຮົາໄປທາງນີ້ ກໍຄືທາງມັນຍາກ. ມື້ນີ້ເຮົາຊິມາທາງນີ້ ລອງເບິ່ງວ່າລະຫວ່າງໂຕນີ້ກັບໂຕນີ້ອັນໃດດີກວ່າກັນມື້ນີ້ ເພາະວ່າເຮົາຖືແນວໜັກ ເຮົາກໍເລີຍຢາກໄປຖະໜົນເສັ້ນນີ້ ລອງເບິ່ງວ່າບາງເທື່ອມັນຈະສະບາຍກວ່າທາງນີ້ ເພາະວ່າມື້ວັນກ່ອນເຮົາໄປທາງນີ້ ໄມ້ລົ້ມທັບໄປບໍ່ໄດ້. ມື້ນີ້ເຮົາຊິມາທາງນີ້ ໄປທຸກຄົນ ໄປລຸຍນຳກັນ. ນີ້ເລີ່ມຍາກຂຶ້ນເລື້ອຍໆນະ ເສັ້ນທາງນະ ເລີ່ມແລ້ວບັດນີ້ນະ. ແຕ່ວ່າມື້ນີ້ແຖວນີ້ຝົນບໍ່ຕົກ ມື້ວັນກ່ອນເຮົາມານີ້ ຝົນກຳລັງເຊົາຕົກ ໄດ້ບອກເລີຍແຖວນີ້ນະ. ເຕວຊ້າຍເຕວຂວາ ນີ້ຄືສັງກະສີເຮົາຍາວ ເຮົາກໍຫຼີກລົດເຂົາ. ມັນກໍຊິຍາກໆແດ່ທຸກຄົນເອີຍ ແຕ່ລະກໍສູ້ເພື່ອ FC ທຸກຄົນຫັ້ນແຫຼະ. ຢ່າລືມໃຫ້ກຳລັງໃຈບ່າວໄຊເດີທຸກຄົນເດີ. ຄົນລະໂບກຄົນລະໄລ. ນີ້ທາງເລີ່ມຍາກຂຶ້ນເລື້ອຍໆ. ມື້ວານກ່ອນເຮົາໄປທາງນັ້ນ ແຕ່ມື້ນີ້ເຮົາຊິລອງມາທາງນີ້ລອງເບິ່ງ ກັນວ່າທາງມັນດີກວ່າ. ແຕ່ກໍຍັງບໍ່ຮູ້ດອກວ່າມັນດີຫຼືມັນບໍ່ດີ ແຕ່ກໍຕ້ອງໄປລອງເບິ່ງ. ທຸກຄົນ ອັນນີ້ກໍຄືເສັ້ນທາງເດີ ຖ້າຜູ້ໃດຢາກໄປຫານ້ອງໆເຂົາ. ມີຫຼາຍຄົນວ່າລົດກະບະໄປໄດ້ບໍ່ ລົດໃຫຍ່ໄປໄດ້ບໍ່? ກໍຄືໄປໄດ້ ແຕ່ວ່າຖ້າຝົນບໍ່ຕົກ ມັນກໍໄປໄດ້ຈັ່ງຊີ້ລະ. ແຕ່ວ່າມັນມີແຕ່ໂຄນນະ ຄ່ອຍໄປຫັ້ນແຫຼະ. ຖ້າລົດເກັງກໍຈະຍາກແດ່ ຖ້າລົດກະບະນີ້ຖືວ່າໄປໄດ້ເລີຍ. ບ້ານນາຮັງນ້ອຍ. ອັນນີ້ຍັງບໍ່ເຄິ່ງທາງນະ ຕອນນີ້ຍັງບໍ່ທັນໄດ້ເຄິ່ງເດີ ເພາະວ່າບ້ານຂອງນ້ອງເຂົາ 15 ກິໂລ ຈາກຕົວເມືອງນະ 15 ກິໂລ ບວກກັບເສັ້ນທາງອັນທໍລະຫົດ ທາງແດງທຸກຄົນເອີຍ. ຄັນລົດກະບະນີ້ໄປງ່າຍຢູ່ດອກ ຝົນບໍ່ຕົກ. ນີ້ຄ່ອຍໄປ ເພາະວ່າສັງກະສີເຮົາມັນຍາວ 12 ຟຸດ ມັນກໍຈະຍາວ. ທຸກຄົນ ຕອນນີ້ເຄິ່ງທາງແລ້ວ ເຄິ່ງທາງແລ້ວເດີທຸກຄົນເດີ. ຖືວ່າໂຊກດີ ມື້ນີ້ຝົນບໍ່ຕົກ ຖະໜົນກໍສະບາຍຢູ່ ບໍ່ຄ່ອຍລື່ນປານໃດ. ເຮົາກໍຄ່ອຍໄປຄ່ອຍມາ ກໍມັນຍາກໆ ກໍຍາກຕົງທີ່ສັງກະສີມັນຍາວ ແລ້ວກໍເຮົາຂັບໄວບໍ່ໄດ້ ຢ້ານລົດເຂົາສວນມາຊື່. ແຕ່ວ່າມື້ນີ້ຝົນບໍ່ຕົກກໍ ໂອ້ຍ ດີໃຈແລ້ວທຸກຄົນ ຖືວ່າລາບລື່ນຢູ່. ຕອນກັບນີ້ຝົນຕົກຢ່າມັນ ລະຫວ່າງທາງ ເຄິ່ງທາງມາແລ້ວ. ຂອບຄຸນທຸກຄົນທີ່ເຂົ້າມາຮັບຊົມເດີທຸກຄົນເດີ. ໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ ໃຫ້ລາບລື່ນໜ້າທີ່ການງານ ແລ້ວກໍຂໍຂອບຄຸນອ້າຍໃຫຍ່ຈາກຝັ່ງໄທ ແລ້ວກໍຕ່າງປະເທດນຳ ທີ່ສະໜັບສະໜູນ ແລ້ວກໍໃຫ້ກຳລັງໃຈໃນການເດີນທາງ ຄ່ານ້ຳມັນລົດທຸກຄລິບເລີຍ. ກໍຂໍຂອບຄຸນຫຼາຍໆເດີອ້າຍເດີ ຂໍໃຫ້ຢູ່ດີມີແຮງ. ອັນນີ້ເຮົາເດີນທາງມາເຄິ່ງທາງແລ້ວ ກະຍັງປະມານ 5 ກິໂລກະຮອດບ້ານນ້ອງເຂົາແລ້ວ. ຂັບລົດໄປກ່ອນທຸກຄົນ. ຕອນນີ້ຊິເຂົ້າໝູ່ບ້ານແລ້ວທຸກຄົນເອີຍ. ສູ້ກັນໄປສູ້ກັນມາລະຫວ່າງທາງ. ຖືວ່າມື້ນີ້ກໍຖືວ່າໂອເຄຢູ່ເສັ້ນທາງ ເສັ້ນທາງບໍ່ຄ່ອຍເປື້ອນປານໃດທຸກຄົນເອີຍ. ມື້ນີ້ໄດ້ຢູ່ ໄດ້ຢູ່ແບບນີ້ ສ່ຳນີ້ຖືວ່າໄດ້ຢູ່ນະ. ປິດອັນນີ້ກໍເຂົ້າໝູ່ບ້ານເລີຍ ຖືວ່າໄດ້ຢູ່. ແຕ່ເຮົາກໍໃຈສູ້ຢູ່ແລ້ວ. ຍັງໄມ່ໄດ້ພູດ. ຖືວ່າໄດ້ຢູ່. ອັນນີ້ເສັ້ນທາງເຂົ້າໝູ່ບ້ານສາວງາມ. ເສັ້ນທາງແຮ່ງຍາກ ຜູ້ສາວກໍແຮ່ງງາມ. ເປັນໃດ ເປັນໃດ ລະວັງປັດທ້າຍ. ໂອ້ ປວດເບິດແຂນ. ນີ້ຮອດແລ້ວທຸກຄົນ ຮອດໝູ່ບ້ານແລ້ວ. ໝູ່ບ້ານແລ້ວ. ໄປທາງໃດ? ທາງໃດ? ທາງນີ້. ນີ້ນະ ນີ້ ໄປກັນ. ໃນທີ່ສຸດ ເຮົາກໍມາເຖິງຈົນໄດ້ທຸກຄົນ. ມາຮອດແລ້ວທຸກຄົນ ເຢ້. ຕອນນີ້ຮອດເຮືອນນ້ອງແລ້ວບາດນີ້ ສະບາຍດີລະ. ນີ້ນ້ອງເພິ່ນນັ່ງກິນຂະໜົມ ພັກຜ່ອນແປັບໜຶ່ງ ດຽວຈັ່ງຄ່ອຍມຸງໃຫ້. ຕໍ່ໄປກໍສະບາຍ ເປື່ອຍແຮງເນາະ ສັງກະສີ. ໂອ້ ອ້າຍໄປເບິ່ງ ບັດນີ້ສະບາຍແລ້ວ ບັດນີ້ບໍ່ໄດ້ກາງກັນຮົ່ມແລ້ວ. ຝົນຕົກແລ້ວກໍເຂົ້າຫ້ອງນ້ຳກໍເອົາກັນຮົ່ມໄປນຳເນາະ. ໂອ້ຍ ທຸກຄົນນະ ກໍຂອບຄຸນອ້າຍຫຼາຍໆເດີ ທີ່ຊື້ສັງກະສີມາ ສູ້ບໍ່ໃສ່ກະ ຄືມັນກະຍາວຢູ່ປະມານ 12 ຟຸດ 12 ຟຸດທຸກຄົນ. ແຕ່ວ່າມື້ນີ້ຝົນບໍ່ຕົກເນາະ ຄືມື້ນັ້ນຝົນຕົກຈົນຄ່ຳ ຮອດບ້ານອີ່ຫຍັງ ດົງນ້ອຍຫົວຄ່ຳກໍຄ່ຳແລ້ວນະ ມັນໄປບໍ່ໄດ້ ແທບຈະຍູ້ເອົາພຸ້ນແລ້ວລົດ. ມື້ນີ້ຊິແດດໆກໍສະບາຍແດ່ ທາງມັນກໍແຫ້ງແດ່. ມື້ວານກໍຕົກບໍ່? ມື້ວານຕົກບໍ່? ຕົກຕອນ ອໍ ເອົາ ທຸກຄົນ ດຽວບ່າວໄຊພັກຜ່ອນ ກິນນ້ຳກິນໃນ ແລ້ວກໍຊິມຸງໃຫ້ນ້ອງໄປເລີຍ ເພາະວ່າ FC ເພິ່ນບອກວ່າ ບ່າວໄຊມຸງໃຫ້ນ້ອງເລີຍເດີ ວ່າຊັ້ນ. ບ່າວໄຊກໍຈັດໃຫ້ຕາມຄຳຂໍ ຄືໄດ້ຢູ່ແລ້ວ ເພື່ອ FC ອະ ໄດ້ຢູ່ແລ້ວທຸກຄົນ. ຈັ່ງໃດກໍໃຫ້ກຳລັງໃຈບ່າວໄຊເດີທຸກຄົນເດີ ຄົນລະໂບກຄົນລະໄລ. ມີ FC ກໍບອກວ່າ ບ່າວໄຊໄປຖ່າຍນ້ອງບ່ອຍໆເດີ. ໄດ້ເລີຍທຸກຄົນ ດຽວບ່າວໄຊຊິຄ່ອຍໆອັບເດດ ຖ້າຫາກວ່າບໍ່ໄດ້ໄປໝ່ອງໃດກໍຊິມາຖ່າຍ ມາອັບເດດວິຖີຊີວິດນ້ອງເພິ່ນໃຫ້ທຸກຄົນໄດ້ຊົມ. ຖ້າຫາກບໍ່ໄດ້ໄປໝ່ອງອື່ນຫັ້ນນະ ບໍ່ໄດ້ໄປເຮັດທຸລະກິດໝ່ອງອື່ນ ກະມື້ນີ້ກໍມາສະພານບຸນ ຫຼືວ່າມາມອບສັງກະສີໃຫ້ນ້ອງເພິ່ນແຫຼະ. ມີ FC ຈາກຝັ່ງໄທແຫຼະທີ່ເອັນດູທຸກຄົນເອີຍ. ເຮົາກໍຈັດໃຫ້ຕາມຄຳຂໍ. ຕອນນີ້ກໍພັກກ່ອນ ດຽວຊິມຸງໃຫ້ນ້ອງເລີຍທຸກຄົນ. ບ່າວໄຊກໍບໍ່ເຄີຍມຸງຄືກັນ ວ່າມັນຈະເປັນແນວໃດ ອັນນ່າ ສີມືບ່າວໄຊນະ ໄປເບິ່ງນຳກັນ. ໃສນົກເຈົ້າຮ້ອງຈຽບຈຽນ ຢູ່ເຮືອນເລີຍຢູ່ລະ. ອໍ ຜູ້ໃດໄດ້ມາ? ນ້ອງ. ອໍ ໄດ້ລູກຫຼືວ່າໄດ້ແມ່ມັນໂລດນະ? ໄດ້ລູກມັນແລ້ວ. ອໍ ດຽວທຸກຄົນ ດຽວເຮົາຂຶ້ນໄປເບິ່ງກ່ອນວ່າມັນໄດ້ຢູ່ ໄດ້ຢູ່ ໄມ້ມັນຍັງດີຢູ່. ນີ້ ຄືວ່າເອົາສັງກະສີກ່ອນ ແລ້ວເອົາໄມ້ມາທອດ ໄມ້ກໍໄມ້ແປນີ້. ໂອ້ ໄດ້ຢູ່ ໄມ້ມັນຍັງດີຢູ່. ອໍ ດຽວຊິປ່ຽນເອົາ ດຽວເປັນແໜງເນາະ ໄດ້ຢູ່. ຕົ້ນນີ້ນະດີ ແຕ່ວ່າຕົ້ນອັນນີ້ນະ ອໍ ຕົ້ນນີ້ນະ ມັນຍາກ ມັນຍາກເນາະ. ອັນ ມີໄມ້ປ່ຽນຢູ່ບໍ່ແມ່? ມີບໍ່? ໄມ້ເຊັນແບບວ່າຖ້າຈະປ່ຽນກໍປ່ຽນເລີຍ ດຽວຊິປ່ຽນໃຫ້ເລີຍ. ໄມ້ກໍເບິດແລ້ວບັດນີ້. ອໍ ນີ້ ຖ້າສ່ຳໃດສ່ຳໜຶ່ງກໍແບບວ່າເປັນສອງເສັ້ນເອົາກໍໄດ້ ເຮັດ ຕົວນີ້ເປັນຍາວນະ ມັນໃຫຍ່ຢູ່ ມັນຍາວໂພດ. ນີ້ຢູ່ເປັນຊາກຂ້າງໃນເດ້ ເບິ່ງດູລະ. ອັນນີ້ເຮືອນເອີຍບໍ່? ເຮືອນນ້າສາວ. ອໍ ບໍ່ແມ່ນມັນນ້ອຍເພິ່ນບໍ່ລະ? ຄັນມີແນວຕັດນະໄດ້ຢູ່ຕົວນີ້. ສະບາຍດີທຸກຄົນ ມື້ນີ້ບ່າວໄຊມາມຸງສັງກະສີໃຫ້ຂ້ອຍ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ ຊື້ສັງກະສີມາເປັນໃຫ້ນ້ອງ. ຕອນນີ້ບ່າວໄຊກະກຳລັງຫື່ນເອົາສັງກະສີເກົ່າອອກໄປເປັນສັງກະສີໃໝ່ເຮີ. ບ່າວໄຊກຳລັງຫື່ນເດີ ລະວັງຕົກເດີ. ເອົາ ລຸຍທຸກຄົນ FC ບອກໃຫ້ບ່າວໄຊມຸງໃຫ້ ບໍ່ຫຍັງກໍໄດ້. FC ກໍບອກວ່າໃຫ້ບ່າວໄຊມຸງໃຫ້ເລີຍ ບ່າວໄຊກໍຈັດໃຫ້ຕາມຄຳຂໍ. ອັນນີ້ເຮົາກຳລັງຊິມ້າງກ່ອນ ມ້າງກໍຊິຍາກໆແດ່. ປະມານຄືໜຽວ. ເອົາ ທຸກຄົນ ຕອນນີ້ບ່າວໄຊກໍເລີ່ມມ້າງສັງກະສີອອກ ແຕ່ວ່າໂຕເກົ່າມັນເປື່ອຍໄປແລ້ວທຸກຄົນ. ໂອ້ຍ ມັນເອົາບໍ່ໄດ້ເລີຍ ແບບວ່າມັນຫັກໝົດແລ້ວທຸກຄົນ ແບບວ່າມັນເປື່ອຍຫັ້ນນະ ເບິດຄຸນນະພາບ. ແລ້ວກໍໄມ້ເສັ້ນສອງສາມອັນກໍເປື່ອຍ ບ່າວໄຊກໍຈະປ່ຽນອອກເບິດທຸກຄົນ. ບໍ່ຮູ້ວ່າໄມ້ມັນຊິມີຢູ່ບໍ່ ແຕ່ວ່າໄດ້ມາແລ້ວສອງເສັ້ນນະນະ. ຕອນນີ້ຂ້ອຍກໍມ້າງອອກເບິດແລ້ວ ສັງກະສີເກົ່າ ຂ້ອຍກໍຊິເອົາໄມ້ມາປ່ຽນ. ນີ້ຂ້ອຍຫາມາແລ້ວ ຕັດມາສອງອັນ ແຕ່ອັນຕໍ່ໄປຂ້ອຍຊິຫາມາເພີ່ມອີກ ເພາະວ່າໂຕນັ້ນກໍເປື່ອຍໄປແລ້ວ. ແຕ່ເຮັດກໍຄືແບບເຮັດໃຫ້ມັນດີຫັ້ນນະ ໃຫ້ນ້ອງເພິ່ນສະບາຍເລີຍເນາະ. ດີໃດ ດີໃຈເນາະມື້ນີ້. ດຽວບ່າວໄຊກໍຊິເກັບສັງກະສີນີ້ອອກທຸກຄົນ ແລ້ວກໍຊິປ່ຽນໄມ້ເສັ້ນນັ້ນອອກ ແລ້ວກໍຊິໃສ່ໂຕໃໝ່ ແລ້ວກໍຄ່ອຍເລີ່ມມຸງ. ເອົາ ທຸກຄົນ ຕອນນີ້ຂ້ອຍໄດ້ຮື້ອອກໄມ້ເກົ່າເບິດແລ້ວ ໂຕທີ່ມັນດອກ ຫຼືວ່າມັນເປື່ອຍນະ ຂ້ອຍກໍປ່ຽນໄມ້ເສັ້ນໃສ່ໃໝ່. ນີ້ກໍປ່ຽນມາໃໝ່ ເພາະວ່າໄມ້ກໍມັນກໍບໍ່ຄ່ອຍມີນີ້ທຸກຄົນ ຂ້ອຍກໍຫາເກັບເອົາ ແລ້ວກໍຂ້ອຍໃສ່ທີ່ເສັດທີ່ຮຽບຮ້ອຍ ແລ້ວກໍຈະເລີ່ມໃນການມຸງ. ບ່າວໄຊກໍບໍ່ຄ່ອຍໄດ້ມຸງສັງກະສີນະ ມາລອງເບິ່ງວ່າມັນຈະເປັນແນວເລີຜົນງານເຮົາ. ບ່າວໄຊກໍບໍ່ຄ່ອຍໄດ້ມຸງເນາະທຸກຄົນ ແຕ່ວ່າຢາກລອງເບິ່ງ ເພາະວ່າ FC ກໍບອກວ່າບ່າວໄຊມຸງໃຫ້ເລີຍ ກໍເລີຍວ່າຊິມຸງລອງເບິ່ງນະ ມັນຊິອອກເປັນແນວເລີຜົນງານເຮົາ ກັບມາຊົມນຳກັນທຸກຄົນ. ຕອນນີ້ທຸກຢ່າງກໍຄືຮຽບຮ້ອຍແລ້ວ ເຫຼືອແຕ່ສັງກະສີຂຶ້ນ ແລ້ວກໍມຸງໄດ້ເລີຍ ແຕ່ກໍພັກຜ່ອນກ່ອນແປັບໜຶ່ງ. ນີ້ ໃຄແດ່ມີນ້ອງເພິ່ນນັ່ງໃຫ້ກຳລັງໃຈ. ດຽວເຮົາກໍມີແຕ່ວ່າຊິເອົາສັງກະສີຂຶ້ນ ແລ້ວກໍມຸງ ແລ້ວກໍຖືວ່າຈົບ ເພາະວ່າໄມ້ຍັງຄ່ອຍປ່ຽນບໍ່ແລ້ວທຸກຄົນ ກໍໜ້າຈະໃຊ້ຍາວໆຢູ່ ໜ້າຈະຫຼາຍປີຢູ່ ເພາະວ່າເຮັດຕາມງົບຫັ້ນແຫຼະ. ຖ້າແນ່ຢາກໃຫ້ມັນດີກວ່ານີ້ ກໍຄືແບບຕ້ອງໃຊ້ງົບກວ່ານັ້ນອີກ ທຸກຢ່າງກໍຄືຖອດອອກມາເບິດ ເພາະວ່າໄມ້ໂຕນີ້ກໍມັນເປັນບາງບ່ອນກໍຈະດອກເບິດແລ້ວທຸກຄົນນະ ແຕ່ຍັງວ່າ ແຕ່ວ່າແກ້ໄຂໄປກ່ອນເບື້ອງຕົ້ນຫັ້ນນະ ຖ້າຫາກໃນອະນາຄົດນ້ອງເພິ່ນເຮັດເອງ. ເຮົາກໍຊິໃຫ້ນ້ອງຊ່ອຍແດ່ ມັນກໍໜັກຢູ່ເດ້. ໜັກບໍ່ລະ? ໜັກຢູ່. ສັງກະສີໜ້າຈະພໍຢູ່ດອກເນາະ ໜ້າຈະບາງເທື່ອເຫຼືອອີກ. ວາງລົງລະ ຈັບກ້ອງ. ເປັນໄດທຸກຄົນ? ຖ້າຜູ້ໃດເຮັດໄດ້ຄືຂ້ອຍນີ້ ຜ່ານແລ້ວ ເປັນເຂີຍຜູ້ໄທ. ດຽວບ່າວໄຊກໍຊິຂຶ້ນໄປມຸງເລີຍທຸກຄົນ ເພາະວ່າຢ້ານຝົນຕົກນະ ຕອນນີ້ມັນມືດຢູ່ ຄືມັນຊິຕົກແລ້ວ ບໍ່ຮູ້ວ່າມັນຊິຕົກຫຼືບໍ່ຕົກ. ເພາະວ່າບ່າວໄຊມາເຂດນີ້ກໍຈະບໍ່ມີອັນນ່າ ໝູ່ປານໃດ ບໍ່ມີທີມງານຫັ້ນນະ ກໍເລີຍມາເຮັດຄົນດຽວ ມີແຕ່ໃຫ້ນ້ອງເພິ່ນຊ່ອຍຍົກສັງກະສີຫຍັງໃຫ້. ເອົາ ທຸກຄົນ ຕອນນີ້ຂ້ອຍກໍຊິມຸງແລ້ວເດ້ທຸກຄົນ ຕຽມ ເພາະວ່າສັງກະສີຂຶ້ນຮຽບຮ້ອຍແລ້ວ. ແລ້ວເອົາອັນນ່າ ເຫຼັກຕະປູມາໃຫ້ອ້າຍນະ ຂ້ອຍກໍຊິເລີ່ມມຸງເລີຍ ເພາະວ່າຝົນກໍເລີ່ມມືດແລ້ວພີ້. ນີ້ກໍຈະເປັນທົ່ງນາເດ້ ນາຕີນບ້ານ. ໂອ້ ເຂົາເຈົ້າເລີ່ມດຳອັນນ່ານາ ເຂດນີ້ເຂົາເຈົ້າບໍ່ຄ່ອຍເຮັດນາເຊັງ ຫຼືວ່ານາຫວ່ານ. ບາງຄົນກໍຫວ່ານຢູ່ ແຕ່ວ່າຫວ່ານບໍ່ຫຼາຍຄົນ. ຢູ່ພີ້ລະເຫຼັກຕະປູ ຂ້ອຍກໍຊິມຸງເລີຍທຸກຄົນ ວ່າມັນຊິເປັນແນວໃດຜົນງານເຮົາ. ນີ້ ມາເບິດລະ ນີ້ໂຕໃຫຍ່ ໂຕນ້ອຍນີ້ ແມ່ນ. ໂອເຄ ນີ້ທຸກຄົນ ອັນນີ້ກະເຍອະແລ້ວແຫຼະ ແຕ່ວ່າຍັງມີພໍແຜ່ນໜຶ່ງສັງກະສີນະ. ນີ້ທຸກຄົນ ຂາດແຜ່ນໜຶ່ງທຸກຄົນ. ບ່າວໄຊກໍມຸງຄົນດຽວແດ່ ແທ້ຈິງຄັນສອງຄົນນີ້ກໍບໍ່ພໍຄືເກົ່າ ເພາະວ່າອັນນີ້ມຸງຄົນດຽວ ຂ້ອຍກໍພະຍາຍາມອັນນ່າ ດຶງໃຫ້ມັນຫຼາຍທີ່ສຸດຫັ້ນແຫຼະ ແຕ່ວ່າດຶງຫຼາຍມັນກໍບໍ່ໄດ້ ເພາະວ່າສັງກະສີມັນບາງນະທຸກຄົນ. ອີກຢ່າງຂ້ອຍກໍເຮັດຄົນດຽວແດ່ ຕອນແລກກໍຂ້ອຍກໍປະເມີນບໍ່ໄດ້ນັບເບິ່ງແບບຕົງໆຫັ້ນນະທຸກຄົນ. ບ່າວໄຊກໍແນມເບິ່ງ ຄິດວ່າມັນຊິພໍຫັ້ນນະ. ທີນີ້ກໍຄືຂ້ອຍກໍບອກ FC ວ່າຫົກແຜ່ນ ແຕ່ທີ່ອ້າຍເພິ່ນກໍໂອນເງິນມາ 500 ກວ່າບາດ ແລ້ວກໍຊື້ໄດ້ມາຫົກແຜ່ນ ລວມເຫຼັກຕະປູແດ່ ກໍບໍ່ພໍ. ບັດນີ້ເຫຼືອຢູ່ແຜ່ນໜຶ່ງ ຖ້າຜູ້ໃດໃຈດີ 100 ບາດທຸກຄົນ ຮ້ອຍດຽວພໍ. ບັດນີ້ບ່າວໄຊກໍຊິຊື້ມາອີກແຜ່ນໜຶ່ງ. ມື້ນີ້ກໍ ອັນນີ້ກໍຂ້ອຍກໍເຮັດໄດ້ຄົບແລ້ວ ຍັງເຫຼັກຕະປູຕອກ. ອັນນີ້ຂ້ອຍມຸງຮຽບຮ້ອຍແລ້ວ ແຕ່ວ່າຂາດ. ດຽວຂ້ອຍກໍຊິອັນນ່າ ຂ້ອຍຊິຕອກໃຫ້ມັນທຸກບ່ອນ ແລ້ວກໍເຫຼືອນີ້ ຖ້າຫາກວ່າ FC ເພີ່ມອີກຮ້ອຍໜຶ່ງ ກໍຄືຂ້ອຍກໍຊິຊື້ມາ ແລ້ວກໍກັບມາເຮັດອີກເດີທຸກຄົນເດີ. ດຽວຂ້ອຍກໍຊິເລີ່ມໃຫ້ກິນນ້ຳກ່ອນ ເຮັດຄົນດຽວ ແດດພ້ອມ. ຫັ້ນລະ ດຽວຂ້ອຍກໍຊິຕອກສັງກະສີ ເພາະວ່າແດດທຸກຄົນເອີຍ ບັດແລ້ວເຮັດຄົນດຽວຊະດ້ວຍ. ຖ້າຫາກ FC ຄົນໃດເຮັດຄົນດຽວ ມຸງຄົນດຽວ ຖືວ່າໄດ້ສ່ຳບ່າວໄຊນີ້ເກັ່ງແລ້ວ. ແຕ່ບ່າວໄຊກໍຍັງດີທີ່ນ້ອງມານັ່ງໃຫ້ກຳລັງໃຈຕະຫຼອດ ແລ້ວກໍສູ້ເພື່ອທຸກຄົນນະ. ເອົາ ທຸກຄົນ ແລ້ວ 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 ແຕ່ກໍຍັງບໍ່ແລ້ວທຸກຄົນເອີຍ ຂາດແຜ່ນໜຶ່ງທຸກຄົນ. ຄືມັນເປັນຄວາມຜິດບ່າວໄຊເອງແຫຼະ ທີ່ບອກອ້າຍເພິ່ນວ່າຫົກແຜ່ນ ຫົກແຜ່ນກໍໄລ່ເປັນເງິນກໍອັນນ່າ 500 ກວ່າບາດ. ແຕ່ບັດນີ້ມັນບໍ່ພໍ ເພາະວ່າມື້ນັ້ນຂ້ອຍບໍ່ໄດ້ນັບແບບລະອຽດຫັ້ນນະ ຂ້ອຍປະເມີນເອົາ ຄິດວ່າຫົກແຜ່ນ ສຸດທ້າຍຂ້ອຍພະຍາຍາມດຶງແບບໃຫ້ມັນຕຶງສຸດແຫຼະ ເພາະວ່າດຶງເກີນກວ່ານັ້ນມັນກະຊິຂາດບໍ່ ເນື່ອງຈາກວ່າສັງກະສີນີ້ມັນບາງທຸກຄົນ. ອີກຢ່າງຂ້ອຍກໍເຮັດຄົນດຽວແດ່ບັດນີ້ ແຕ່ວ່າຈັ່ງໃດມັນກໍເຫຼືອຫຼາຍອີ່ຫຼີນີ້ ເຫຼືອພວກແຜ່ນໜຶ່ງພໍດີເລີຍນີ້ ເຮັດອັນນ່າກັນລົມນຳ ອັນແຜ່ນໜຶ່ງພໍດີຕິດອັນນີ້ເລີຍ ເປະໆເລີຍ. ແຕ່ວ່າຕົວນີ້ກໍໜ້າຈະສີກອອກ ສີກອອກເຄິ່ງໜຶ່ງ ເພາະວ່າມັນຕິດເສົາ ເວລາເຂົາຊິບອກເຮືອນຕໍ່ໄປໃນອະນາຄົດ. ອັນນີ້ຂ້ອຍກໍຊິໂຈະໄວ້ສ່ຳນີ້ທຸກຄົນ ດຽວຂ້ອຍຈະລົງກ່ອນ ດຽວຂາດ ແຜ່ນໜຶ່ງທຸກຄົນ ແຜ່ນໜຶ່ງກໍບໍ່ຫຼາຍດອກ 100 ບາດທຸກຄົນ 100 ຖືວ່າພໍນະ. ຖ້າຜູ້ໃດໃຈດີກໍຈະໃຫ້ບ່າວໄຊຊື້ເປັບຊີກໍດີຄືກັນ. ນີ້ ເສັດທີ່ເປັນຮຽບຮ້ອຍແລ້ວທຸກຄົນ. ມັນບ່າວໄຊເບິ່ງບໍ່ລະອຽດມື້ນັ້ນ ບໍ່ໄດ້ນັບອີ່ຫຼີຫຼໍເລີຍ. ນີ້ ບໍ່ເຄີຍມຸງຈັກເທື່ອ ຄັ້ງແລກໃນຊີວິດທີ່ມຸງສັງກະສີ ແຕ່ກໍຖືວ່າໂອເຄຢູ່. ຕໍ່ໄປກໍນີ້ສະບາຍແລ້ວທຸກຄົນ. ອັນນີ້ລະວັງລົດຕະກີ້ນີ້ແຫຼະນີ້ນະ ມັນຂະໜາດອັນນ່າ ເຮົາເຕັງໃນລົດມັນກໍຍັງສອດເລີຍທຸກຄົນເອີຍ. ຈັກເປັນແນວໃດສັງກະສີດຽວນີ້ນະ ເຫັນບໍ່? ທຸກຄົນເອີຍ ຂ້ອຍເອົາມາລະຫວ່າງທາງ ມັນຕີງກໍແກບກໍແກບກໍຍັງສອດເລີຍນີ້ນະ ບໍ່ແມ່ນຂ້ອຍຕອກເດ້ນີ້. ແບບວ່າມັນບາງອີ່ຫຼີທຸກຄົນເອີຍ. ຕໍ່ໄປກໍຖືວ່າໄດ້ຢູ່ຕອນນີ້ ນີ້ ຖືວ່າໄດ້ຢູ່ແຫຼະ. ປານຊ່າງໃຫຍ່ຂ້ອຍກໍດີ ຂະໜາດຄັ້ງແລກເດ້ນີ້. ຖ້າຜູ້ໃດເຮັດໄດ້ສ່ຳຂ້ອຍກໍຖືວ່າເກັ່ງເຕີບ. ຂາດແຜ່ນໜຶ່ງທຸກຄົນ ຍັງເຫຼືອຫຼາຍອີ່ຫຼີ ເພາະວ່າຂ້ອຍນັບຜິດເອງທຸກຄົນເອີຍ. ຖືວ່າໃຊ້ໄດ້ຢູ່ເນາະ. ໄດ້. ນີ້ ຖືວ່າສຳເລັດໄປເຄິ່ງໜຶ່ງແລ້ວ ເຫຼືອແຜ່ນດຽວ. ຖ້າຂ້ອຍຊື້ມາ ເຈົ້າເປັນຄົນຂຶ້ນໄປເຮັດບັດນີ້ ແຜ່ນສຸດທ້າຍ ໄດ້ບໍ່? ໄດ້ ເຮັດກັນ. ອໍ ບໍ່ເປັນຫຍັງທຸກຄົນ ຂາດຢູ່ແຜ່ນໜຶ່ງກໍ 100 ບາດເນາະ. ດຽວບ່າວໄຊຊິຊື້ມາ ບ່າວໄຊມາລອບໜ້າ ແຕ່ກໍເຜົາບໍ່ ຢ້ານລົມມັນພັດຕຶງໆໆໆ ດຽວມັນກໍຊິຂາດໄປອີກ. ຖືວ່າໄດ້ຢູ່ເນາະ ໄດ້ບໍ່ບັດນີ້? ໄດ້. ຜ່ານຢູ່ບໍ່ອ້າຍເຮັດນະ? ຜ່ານ. ອໍ ບໍ່ກ້າຄັນຈອງແລ້ວເນາະບັດນີ້. ໂອ້ ເປັນຈັ່ງໃດ ດີອົກດີໃຈບໍ່ລະ? ດີໃຈ. ໂອ້ ໃຫ້ອວຍພອນໃຫ້ອ້າຍເພິ່ນຢູ່ດີມີແຮງແດ່ ຂອບອົກຂອບໃຈເພິ່ນແດ່. ຂອບໃຈເດີທີ່ຊື້ສັງກະສີ ໂອນເງິນຊື້ສັງກະສີໃຫ້ອ້າຍຢູ່ດີມີແຮງ ແລ້ວກະ ຫາເງິນໄດ້ຫຼາຍກວ່າເກົ່າ. ໃຫ້ເຮັງໆປັງໆເນາະ ໃຫ້ສຸຂະພາບແຂງແຮງ ແຂງແຮງ. ລຳບາກແຮງຍາມເຮົາ. ແມ່ນ ໃຫ້ອ້າຍເພິ່ນໄດ້ກັບຄືນຮ້ອຍເທົ່າພັນເທົ່າເດີອ້າຍເດີ ໃຫ້ເທວະດາຄຸ້ມຄອງ ບໍ່ວ່າຈະໜ້າທີ່ການງານກໍຂໍໃຫ້ລາບລື່ນກວ່າເກົ່າເນາະ. ແມ່ນ ເພາະວ່າເຮົາກໍບໍ່ມີຫຍັງ ກໍມີແຕ່ຄວາມຂອບອົກຂອບໃຈນັ້ນແຫຼະເນາະ ຕອບແທນ. ເອົາ ທຸກຄົນ ມື້ອື່ນບາງເທື່ອຄັນວ່າ FC ໂອນເງິນໃຫ້ບ່າວໄຊອີກ ກໍຄືບ່າວໄຊກໍຊິຊື້ມາເຮັດໃຫ້ມັນແລ້ວ ເພາະວ່າກະເທີນເຮັດແລ້ວບໍ່ຢາກຄ້າງໄວ້ຫັ້ນນະທຸກຄົນ. ດຽວບ່າວໄຊເຂົາບອກວ່າບ່າວໄຊເຮັດບໍ່ແລ້ວນະ ກໍຄືມື້ອື່ນບ່າວໄຊກໍຊິກັບມາໃຫ້ມັນແລ້ວທຸກຄົນເອີຍ.